ດີເນາະ ຜູ້ຊົມ ມື້ນີ້ເນາະ ເຮົາກໍມາເຂົ້າຄົວກັນອີກແລ້ວເນາະ. ມື້ນີ້ເນາະ ເຮົາກໍຈະເຮັດຂົ້ວໄຂ່ທຳມະດາເນາະ ຫຼືບາງຄົນກໍອາດຊິໃສ່ເນີຍກໍໄດ້ເນາະ. ເປັນເມນູງ່າຍໆ ອັນເດັກນ້ອຍສາມາດຝຶກເຮັດໄດ້ເນາະ ແຕ່ຕ້ອງມີຜູ້ໃຫຍ່ຄອຍດູແລເນາະ ເພາະວ່າເຕົາເນາະ ມັນກໍຈະຮ້ອນເນາະ. ນີ້ເນາະ ອຸປະກອນຂອງເຮົາມີແຄ່ສະອິ້ວ ແລ້ວກະໄຂ່ ແລ້ວກະຖ້ວຍ ແລ້ວກະບ່ວງເນາະ. ນີ້ເນາະ ແລ້ວກະມີໝໍ້ນັ້ນເອງເນາະ. ມີແຄ່ປະມານອັນຫົກຢ່າງເທົ່ານັ້ນເອງເນາະ ງ່າຍໆເນາະທ່ານຜູ້ຊົມ. ດຽວເຮົາມາເລີ່ມເຮັດກັນເລີຍເນາະ. ເລີ່ມຈາກຕອກໄຂ່ກ່ອນເນາະ. ນີ້ເນາະ ເຮົາຕ້ອງເບິ່ງເນາະວ່າໄຂ່ເຫ່ຍລົງເນາະ. ຈະເຮັດໃຫ້ມັນແຕກເລີຍເນາະ. ນ້ອງໆບໍ່ຕ້ອງກົວເນາະວ່າມັນຈະແຕກອີ່ຫຍັງເນາະ. ມັນແບບບໍ່ອັນຕະລາຍເນາະ. ທຸກຄົນອາດຈະຮູ້ເນາະ ຖ້າຜູ້ໃຫຍ່ນະ. ຕໍ່ໄປໃສ່ສະອິ້ວເລີຍ. ເຮົາຈະໃສ່ໜ້ອຍດຽວ ຢ້ານມັນເຄັມເນາະ ແຄ່ສອງສາມວິເອງ. ແລ້ວເຄັມແລ້ວລະ. ນ້ອງໆໃສ່ແຄ່ໜ້ອຍດຽວເນາະ ຫ້າມໃສ່ຫຼາຍນະ. ເຮົາໃສ່ນ້ຳມັນບ່ວງໜຶ່ງເນາະ ຫ້າມໃສ່ສອງສາມລິດເນາະ. ຮ້ອນແລ້ວເຮົາກໍເອົາໄຂ່ລົງ ເວລາກໍຢ້ານໜ້ອຍໜຶ່ງ. ນີ້ເນາະ ມັນກໍຈະເປັນແບບນີ້ເລີຍເນາະ. ແຕ່ນ້ອງໆຜູ້ນ້ອຍເນາະ ແນະນຳວ່າຫ້າມເຮັດເດັດຂາດເນາະ ຕ້ອງອາຍຸປະມານ 7 ປີຂຶ້ນເມືອ ຫຼື 8 ປີຂຶ້ນເມືອນັ້ນເອງເນາະ. ຫຼັງຈາກມັນສ່ຳນີ້ແລ້ວ ເຮົາກໍປີ້ນເລີຍເນາະ. ໄຂ່ເນາະ ມັນຈະບໍ່ໄດ້ເຮັດດົນເນາະ ມັນຈະເຮັດງ່າຍໆເອງເນາະ. ສຸກແລ້ວເນາະ ດຽວເຮົາກໍຈະເອົາມາລົງຈານເລີຍເນາະ ແຕ່ແບບນີ້ເນາະ. ຕັກໃສ່ຈານເລີຍເນາະ ແລ້ວເຮົາກໍຕ້ອງກິນກັບເຂົ້າແຊບໆເນາະ. ນີ້ເນາະທ່ານຜູ້ຊົມ ຝີມືຂອງຟີລາເນາະ. ດຽວເຮົາຈະມາຕັກເຂົ້າໃສ່ເລີຍເນາະ. ເນາະທ່ານຜູ້ຊົມ ຝີມືຂອງຟີລານັ້ນເອງເນາະ. ຂັ້ນຕອນນີ້ເນາະ ກໍຈະບໍ່ເຮັດຍາກເລີຍເນາະ ເພາະວ່າເຮັດງ່າຍໆເນາະ. ບາງຄົນກະໃສ່ນ້ຳມັນແລ້ວມັນບໍ່ຕິດເນາະ. ດຽວເຮົາໄປຊິມກັນເລີຍເນາະ. ນີ້ ເຂົ້າຮ້ອນໆສົດໆເນາະທ່ານຜູ້ຊົມ. ດຽວເຮົາມາຊິມກັນເລີຍເນາະ. ເດັກນ້ອຍເນາະ ເຂົາເຈົ້າຈະກິນຄຸກຄະເນາະ ແຕ່ວ່າຟີລາຈະກິນແບບນີ້ເນາະ. ເອົາຈານຫຍັບເຂົ້າມາໃກ້ໆ ແຕ່ຫ້າມຫຍັບເຂົ້າມາຫຼາຍເນາະ ດຽວມັນຈະຫຼົ່ນເນາະ. ຫຍັບເຂົ້າມາປະມານນີ້ ແລ້ວຟີລາກໍເປົ່າ ແລ້ວກໍກິນເລີຍເນາະ ມັນຈະບໍ່ໄດ້ເຫ່ຍເນາະ. ແຊບຫຼາຍເນາະ ທຸກຄົນ. ຄລິບນີ້ເອື້ອຍກໍຂໍລາໄປກ່ອນເນາະ ແລ້ວຄລິບໜ້າວ່າ ເບິ່ງວ່າເອື້ອຍຈະຄລິບຫຍັງອອກມາເນາະ. ເອື້ອຍກໍຂໍລາໄປກິນກ່ອນເນາະ. ບາຍບາຍ. ຢ່າລືມກົດໄລ ກົດແຊ ກົດຊັບສະໄຄຣບ໌. ບາຍບາຍ.